າຍໆ ກໍຄືນ້ອງນີ້ຍັງບໍ່ເຄີຍຜ່ານການແຕ່ງງານເນາະຫຼ້າເນາະ. ຍັງ. ຍັງໂສດ ຍັງແບບບໍ່ເຄີຍຜ່ານການແຕ່ງງານຈັກເທື່ອນະພີ່ນ້ອງເນາະ. ນ້ອງເພິ່ນກໍເລີຍຢາກອອກມາເປີດໃຈ ເພື່ອຢາກໃຫ້ໜຸ່ມໆຫຼາຍຄູ່ຫຼາຍຄົນຮັບຮູ້ເນາະວ່າເຮົາໂສດແມ່ນບໍ່? ໂດຍ. ກັບສ້າງຄົວເນາະ ຖ້າມີຄົນມັກຄົນຮັກແບບຈິງໃຈຈິງຈັງຕໍ່ເຈົ້າຫັ້ນເດຊະລະ ເຈົ້າກໍພໍຊິຈິງໃຈຈິງຈັງກັບເພິ່ນບໍ່ ຫຼືວ່າຈັ່ງໃດ? ພໍຊິຈິງໃຈນຳຢູ່. ຈິງໃຈໄດ້ຢູ່. ເນຍ. ອໍ ອັນນີ້ລາຍນ້ອງບໍ? ໂດຍ. ໂອ້ ມີຄົນແບບຖືກໃຈເຈົ້າແລ້ວບໍ່ຕອນນີ້ ຫຼືວ່າຍັງ? ຍັງ. ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ ຊິເປັນທັງພາຍໃນ ແລະກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໄລບ້ານເຮົາຄືເກົ່າ ພີ່ນ້ອງເອີຍ. ໂດຍ ເອົາ ມາພົບມາເຈີກັບທາງສາວໄລມື້ນີ້ເນາະ ກະເດີນທາງມາຫາສາວໂສດໜ້າໃໝ່ວ່າຊັ້ນ ພີ່ນ້ອງເອີຍ. ເຊິ່ງສາວໂສດສາວຄົນນີ້ເນາະ ທາງສາວໄລກະຍັງບໍ່ທັນໄດ້ເຄີຍຖ່າຍທຳຈັກເທື່ອວ່າຊັ້ນເນາະ ພີ່ນ້ອງເນາະ. ໂດຍ ສາວໄລກໍມາຫານ້ອງເພິ່ນ ແລ້ວກໍນ້ອງເພິ່ນກໍເລີຍວ່າຢາກເປີດໃຈຫາຄົນຄຸຍ ແລ້ວກໍຄົນລົມ ຫຼືວ່າສຶກສາດູໃຈຫັ້ນແຫຼະເນາະ ພີ່ນ້ອງເອີຍ. ເພາະວ່ານ້ອງເພິ່ນກໍໂສດມາດົນແລ້ວຫັ້ນນະເນາະ ກໍເລີຍຢາກໃຫ້ທາງສາວໄລນະມາເປີດໃຈ ຫຼືວ່າຢາກໂອ້ຢາກລົມ ຢາກມີຄົນຄຸຍວ່າຊັ້ນເນາະ ພີ່ນ້ອງເອີຍເນາະ. ອັນນີ້ສາວໄລກໍຍັງມາເປັນຄັ້ງແລກ ກໍຍັງບໍ່ທັນໄດ້ຮູ້ຊື່ສຽງລຽງນາມເນາະ ພີ່ນ້ອງເນາະ ກໍຍັງບໍ່ທັນໄດ້ເຄີຍຖ່າຍທຳຫັ້ນແຫຼະເນາະ. ໂດຍ ຊຶ່ງນ້ອງເພິ່ນຄົນນີ້ກໍຖືວ່າໜ້າຕາກໍຖືວ່າໂອເຄ ພີ່ນ້ອງເນາະ ກໍຖືວ່າງາມນະ ພີ່ນ້ອງເອີຍເນາະ. ໂດຍ ຈັ່ງໃດກໍເພື່ອບໍ່ເປັນການຊັກຊ້າເສຍເວລາເນາະ ພີ່ນ້ອງເນາະ ກໍເຂົ້າໄປພູດໄປຄຸຍ ແລ້ວກໍລົມກັນເບິ່ງເນາະ ວ່າເປັນຈັ່ງໃດວ່າຊັ້ນເນາະ ພີ່ນ້ອງເອີຍ. ໂດຍ ພີ່ນ້ອງ ເປີດພາບມາກໍເຈີກັບນ້ອງຜູ້ໜຶ່ງເນາະ. ສະບາຍດີກ່ອນລະ. ໂດຍ ສະບາຍດີ. ໂດຍເນາະ ສະບາຍດີເນາະ ພໍ່ແມ່ພີ່ນ້ອງເອີຍ. ພໍດີທາງເອື້ອຍກໍມາຫານ້ອງເພິ່ນວ່າຊັ້ນ ພີ່ນ້ອງເນາະ. ພໍດີໄດ້ເຂົ້າມາຫາ ຈັກຊື່ນ້ອງອີ່ຫຍັງໄດ້ລະ? ໃໝ. ນ້ອງສາຍໃໝບໍ? ໃໝລະລະ. ເອົາ ໃໝລະລະເນາະ. ໂອ້ ເອີ້ນສັ້ນໆກໍນ້ອງໃໝເນາະ. ຄືບໍ່ເອົາສາຍໄໝໂລດ ມັນຈະງ່າຍເນາະ. ໂອ້ ກໍຄືນ້ອງນີ້ອອກມາເປີດໃຈແມ່ນບໍ່ລະ? ໂດຍ. ໂອ້ ເປັນໄດຄືວ່າຢາກອອກມາເປີດໃຈນັ້ນລະ? ເຫງົາ ເຫງົາ. ເຫງົາ. ໂອ້ ບໍ່ມີຄົນຄຸຍບໍ່? ບໍ່. ບໍ່ມີ. ໂອ້ ແລ້ວບັດນີ້ນ້ອງກໍເລີຍຢາກອອກມາເປີດໃຈ ເພື່ອແບບວ່າຢາກມີຄົນໂອ້ຄົນລົມ ແລ້ວກໍຄຸຍເນາະ. ໂດຍ. ນ້ອງໃໝວ່າຊັ້ນ ພີ່ນ້ອງເອີຍ. ແລ້ວບັດນີ້ຄືສົມມຸດວ່າເຈົ້າອອກມາເປີດໃຈແລ້ວ ມີໜຸ່ມໆມັກຮັກເດ້ຊະລະ ເຈົ້າກະຊິຮັບເພິ່ນໄດ້ຢູ່ບໍ່ ຄົນແບບມີອາຍຸແດ່ນະ? ໄດ້. ໄດ້ບໍ່? ໂດຍ. ໂອ້ ແລ້ວຕອນນີ້ນ້ອງອາຍຸຈັກປີແລ້ວ? 19 ຊິເຂົ້າ 20 ແລ້ວ. 19 ປີແລ້ວເນາະ. ໂດຍ. ໂອ້ ກະຄືນ້ອງກະຊິໄດ້ 20 ປີແລ້ວພີ່ນ້ອງ ແຕ່ກະຍັງບໍ່ທັນໄດ້ຮອດເທື່ອແມ່ນບໍ່? ແລ້ວປັດຈຸບັນນີ້ນ້ອງເຮັດຫຍັງຊະລະ? ບໍ່ໄດ້ເຮັດຫຍັງ. ຢູ່ເຮືອນແມ່ນບໍ່? ໂດຍ ໄປນາແຕ່ລະມື້ນະ. ແຕ່ລະມື້ໄປໄຮ່ໄປນາ. ໂດຍ. ໂອ້ ອີຫຼ້າເຮັດນານຳບໍ່? ເຮັດ. ອໍ ໄດ້ຫຼາຍຢູ່ບໍ່ເຂົ້າ? ປະມານ 80-90 ສອບ. ປ້າໂຕ ຖືວ່າກຸ້ມເລີຍປີໜຶ່ງ. ໂດຍ. ມີກັນຈັກຄົນຊະໃນເຮືອນນະ? ມີຫ້າຄົນ ແຕ່ວ່າອ້າຍໄປໄທແລ້ວສອງ. ອ້າຍໄປໄທ. ໂດຍ. ໂອ້ ເຈົ້າເປັນລູກທີເທົ່າໃດຊະນະ? ລູກຫຼ້າ. ລູກຫຼ້າໝູ່. ປ້າ ລູກຫຼ້າມູນມັງຫຼາຍເດ້ພີ່ນ້ອງເອີຍເນາະ. ລູກສາວຫຼ້າສ່ວນຫຼາຍຊິມູນມັງຫຼາຍເດ້ນີ້ເນາະ. ພີ່ນ້ອງ ແຕ່ວ່າອ້າຍມີຄອບມີຄົວແລ້ວລູກ? ມີແລ້ວ. ມີແລ້ວເນາະ ເຫຼືອແຕ່ນ້ອງໃໝ່ຜູ້ດຽວ. ໂດຍ. ໂອ້ ພີ່ນ້ອງ ຍັງແຕ່ເພິ່ນເດີ. ຕອນນີ້ກໍເລີຍວ່າຢາກມາເປີດໃຈແບບເພື່ອຢາກຫາຄູ່ຫາຄີງແມ່ນບໍ່? ເພິ່ນກໍຢາກຫາແບບມີຄູ່ມີຄີງ ຢາກມີຄົນຄຸຍເນາະ. ໂດຍ. ຊຸມື້ນີ້ບໍ່ມີແມ່ນບໍ່ອີຫຼ້າ? ບໍ່. ອໍ ຄົນໃນບ້ານນີ້ກໍບໍ່ມີບໍ່ ຄົນທີ່ລົມນຳເຈົ້າ? ມີຢູ່. ອໍ ມີແລ້ວເປັນຈັ່ງໃດ ບໍ່ມັກບໍ່ ຫຼືວ່າຈັ່ງໃດ? ບໍ່ມັກ. ບໍ່ມັກ. ເປັນຈັ່ງໃດນິໄສເພິ່ນ? ນິໄສເດັກນ້ອຍ. ນິໄສເດັກນ້ອຍ. ອໍ ເວົ້າງ່າຍໆກໍຄືລົມນຳຄົນນຳບ້ານນີ້ກໍລົມໄປແບບຄົນຮູ້ຈັກຊື່ໆ ຫາກແຕ່ຄຳຊິເອົາມາເປັນແຟນອີ່ຫຍັງກໍຄືບໍ່ມັກນິໄສເພິ່ນແມ່ນບໍ່? ໂດຍ. ໂອ້ ນິໄສຄືເດັກນ້ອຍໂພດ. ອໍ ຄືເຈົ້າມັກເປັນນິໄສແບບໃດຊະລະ? ນິໄສຜູ້ໃຫຍ່ເອົາໃຈໃສ່. ນິໄສຜູ້ໃຫຍ່ເນາະ. ໂອ້ ແລ້ວມັກອາຍຸເດ້ ອາຍຸເພິ່ນເດ້ຊະລະ? 20 ປີຫາ 50. ເອົາ 60 ກໍໄດ້. 20 ປີຂຶ້ນຫາ 50 ປີເນາະ ເວົ້າງ່າຍໆ ເອົາ 50 ປີລົງມາເນາະ. ໂດຍ. ພີ່ນ້ອງເອີຍ ເພາະວ່າເຮົາກະເພື່ອເລືອກຫັ້ນແຫຼະ ແມ່ນບໍ່ອີ່ຫຼ້າ? ຄຳຊິເອົາອາຍຸນ້ອຍຫຼາຍ ບັດຢ້ານໄປກັນບໍ່ລອດ ຊີ້ບໍ່? ໂດຍ. ໂອ້ ເວົ້າງ່າຍໆ ກໍຄືນ້ອງນີ້ຍັງບໍ່ເຄີຍຜ່ານການແຕ່ງງານເນາະຫຼ້າເນາະ? ຍັງ. ຍັງໂສດ ຍັງແບບບໍ່ເຄີຍຜ່ານການແຕ່ງງານຈັກເທື່ອນະພີ່ນ້ອງເນາະ. ນ້ອງເພິ່ນກໍເລີຍຢາກອອກມາເປີດໃຈ ເພື່ອຢາກໃຫ້ໜຸ່ມໆ ຫຼາຍຄູ່ຫຼາຍຄົນຮັບຮູ້ເນາະວ່າເຮົາໂສດແມ່ນບໍ່? ໂດຍ. ອັນນີ້ນະມາຫຼິ້ນບໍ່ລະ ຫຼືວ່າໃດໆ? ອັນນີ້ເປັນເຮືອນເຈົ້າບໍ່ ຫຼືວ່າໃດໆ? ອັນນີ້ເຮືອນໝູ່ຕັ້ງມາຫຼິ້ນ. ອໍ ເຮືອນໝູ່ແລ້ວມາຫຼິ້ນນຳ. ໂດຍ. ອໍ ເຮືອນເຈົ້າຢູ່ໃສຊິລູກ? ຢູ່ທາງພຸ້ນ ທາງວັດພຸ້ນ. ອີກຝັ່ງໜຶ່ງບໍ່? ໂດຍ. ໂອ້ ອີກຝັ່ງໜຶ່ງຂອງເຮືອນໝູ່ເພິ່ນວ່າຊັ້ນພີ່ນ້ອງເອີຍ. ກໍຄືຊຸມື້ນີ້ ປັດຈຸບັນນີ້ອີ່ຫຼ້າກໍຢູ່ເຮືອນແມ່ນບໍ່? ຢູ່ເຮືອນ. ອໍ ບໍ່ໄດ້ໄປເຮັດວຽກເຮັດງານຢູ່ໃສ? ບໍ່. ອໍ ເປັນໄດ້ຄືວ່າບໍ່ໄດ້ໄປຫາເຮັດວຽກ ບໍ່ມີງານບໍ່? ບໍ່ມີ. ບໍ່ມີງານ. ເຮືອນຊານເຈົ້ານີ້ແບບຄ້າຂາຍຫຍັງແດ່ລະ? ແບບຂາຍເຄື່ອງຂາຍຫຍັງນຳບໍ່? ບໍ່ໄດ້ຂາຍ. ບໍ່ໄດ້ຂາຍຫຍັງ. ໂດຍ. ມີແຕ່ເຮັດນາແມ່ນບໍ່? ເຮັດນາລ້ຽງງົວ. ເຮັດນາລ້ຽງງົວ. ມີງົວພ້ອມ? ມີ. ປ້າ ຈັກໂຕໄດ້ລະງົວເຈົ້າ? ງົວ 10 ປາຍໂຕ. ປ້າ ຄືຫຼາຍແທ້. ໃຜເປັນຄົນໄປລ້ຽງ? ບາງມື້ກໍເຮົາ ບາງມື້ພໍ່ແມ່. ອໍ ປ່ຽນກັນໄປ. ເບິ່ງກຸ້ມຢູ່ບໍ່ ງົວຫຼາຍປານນັ້ນ? ເບິ່ງນຳກັນ. ເບິ່ງນຳກັນກັບພໍ່ແມ່. ໂດຍ. ໂອ້ ອັນນີ້ຄືງົວ 10 ປາຍໂຕນີ້ ຄືງົວໃນເຮືອນເຈົ້າຜູ້ດຽວເນາະ? ໂດຍ. ອໍ ໂດຍໆ ພີ່ນ້ອງເອີຍ ປັດຈຸບັນນີ້ກໍຄືໄປລ້ຽງໃນປ່າບໍ່ ຫຼືວ່າຜູກໄວ້? ຜູກແລ້ວກ່ຽວຫຍ້າໃຫ້ມັນ. ຜູກແລ້ວກ່ຽວຫຍ້າ. ອໍ ໃຜເປັນຄົນກ່ຽວ ເຈົ້າບໍ່? ພໍ່. ພໍ່ແມ່ນບໍ່? ໂດຍ. ອໍ ຄຳວ່າໃຫ້ກ່ຽວນີ້ ກ່ຽວເປັນບໍ່? ເປັນ. ເປັນຢູ່. ເພາະວ່າເຮົາກະ ການທີ່ວ່າເຮົາຊິສ້າງຄອບສ້າງຄົວເນາະ ອີ່ຫຼ້າເນາະ ມັນກະຕ້ອງເຮັດເປັນແມ່ນບໍ່? ໂດຍ. ຖ້າມື້ໃດມື້ໜຶ່ງເຮົາມີລູກມີຜົວເນາະ ອັນນີ້ເວົ້າອະນາຄົດແມ່ນບໍ່ນາງ? ເຮົາຕ້ອງເຮັດຢູ່ເຮັດກິນ ແລ້ວກະຕ້ອງລ້ຽງພໍ່ແມ່ ແລ້ວກະເບິ່ງລູກເບິ່ງຜົວແມ່ນບໍ່? ໂດຍ. ມັນກະຕ້ອງ ຕໍ່ໄປມັນຕ້ອງເຮັດໄດ້ເຮັດເປັນເດ້. ເຮັດກັບເຂົ້າກະເຮັດເປັນບໍ່ລະ? ເຮັດເປັນຢູ່ບໍ່? ເປັນ. ເປັນຢູ່. ອໍ ຫຼັກໆ ອີ່ຫຼ້າເຮັດຫຍັງເປັນນີ້? ເຮັດເປັນເບິດ. ເຮັດເປັນເບິດເນາະ. ໂດຍ. ເຮັດແຊບຢູ່ບໍ່? ແຊບຢູ່. ກໍພໍກິນໄດ້ແມ່ນບໍ່? ໂດຍ. ພີ່ນ້ອງເນາະ ທາງນ້ອງເພິ່ນກໍຄືເວົ້າແຫຼະເນາະ ເຮົາກໍເປັນຜູ້ສາວເນາະ ແຕ່ກັບເຂົ້າກໍດົນໆທີໜຶ່ງແມ່ນບໍ່? ມັນບໍ່ຄືໄດ້ຕອນທີ່ວ່າເຮົາສ້າງຄອບສ້າງຄົວເນາະ. ຖ້າມີຄົນມັກຄົນຮັກແບບຈິງໃຈຈິງຈັງຕໍ່ເຈົ້ານີ້ໄດ້ສະລະ ເຈົ້າກໍພໍຊິຈິງໃຈຈິງຈັງກັບເພິ່ນບໍ່ ຫຼືວ່າຈັ່ງໃດ? ພໍຊິຈິງໃຈນຳຢູ່. ຈິງໃຈໄດ້ຢູ່ເນາະ. ໂດຍ. ຫາກແຕ່ເລື່ອງຈິງໃຈນີ້ກໍຈິງໃຈ ຫາກແຕ່ກໍຕ້ອງໄດ້ລົມກັນກ່ອນແມ່ນບໍ່? ໂອ້ ຕ້ອງສຶກສາດູໃຈເນາະ. ໂດຍ. ເພາະວ່າເຮົາກໍຢາກສຶກສາດູໃຈເບິ່ງວ່າເພິ່ນນີ້ຊິຈິງໃຈກັບເຮົາສ່ຳໃດ ປະມານນີ້ບໍ່? ໂອ້ ພີ່ນ້ອງເອີຍ ແລະຄົນທີ່ຈະເຂົ້າມາຫາເຈົ້ານີ້ ເຈົ້າມັກຄົນແບບໜຸ່ມທາງໃດແດ່ສະລະ? ທາງໃດກໍໄດ້. ທາງໃດກໍໄດ້ເນາະ. ໂອ້ ຄືສົມມຸດວ່າເປັນຄົນລາວກໍຢາກໃຫ້ເປັນແບບນິໄສຜູ້ໃຫຍ່ບໍ່? ໂດຍ. ບໍ່ຢາກຄຸຍກັບຄົນທີ່ແບບນິໄສເດັກນ້ອຍຄືເຈົ້າເວົ້າແມ່ນບໍ່? ໂດຍ. ພີ່ນ້ອງເນາະ ຫາກແຕ່ວ່າຄືແບບ ຄືສົມມຸດວ່າຄົນລາວເພິ່ນໄປຢູ່ທາງໄກ ແບບຢູ່ຕ່າງປະເທດນີ້ເດຊະ? ກໍໄດ້. ຄຸຍໄດ້ແມ່ນບໍ່? ໂດຍ. ໂອ້ ຫາກເພິ່ນມີອາຍຸໄດ້ລະ ແບບຄືເຈົ້າເວົ້າຫັ້ນນະເນາະ 50 ລົງມາແບບນີ້ນະ. ຫາກເພິ່ນເຄີຍແບບວ່າ ເພິ່ນກໍເຄີຍແຕ່ງການແຕ່ງງານ ຜ່ານລູກຜ່ານເມຍມາກ່ອນແບບນີ້ນະ ລົມໄດ້ບໍ່? ໄດ້. ທັງໆທີ່ນ້ອງນະເປັນຜູ້ສາວແບບຍັງບໍ່ເຄີຍຜ່ານການແຕ່ງງານເນາະ ແຕ່ຄົນທີ່ວ່າຊິເຂົ້າມາຫາເຈົ້ານີ້ ບັດເປັນຄົນທີ່ເຄີຍແບບມີຄອບຄົວມາແລ້ວຫັ້ນນະ ຫາກແຕ່ເພິ່ນກໍບໍ່ໄດ້ຢູ່ນຳກັນ ແບບເລີກລາເປັນພໍ່ຮ້າງອີ່ຫຍັງຊີ້ຫັ້ນນະ ຄຸຍໄດ້ແມ່ນບໍ່? ໄດ້. ໂດຍໆ ອັນນີ້ນ້ອງກໍບໍ່ຕິອີກເນາະ ເພາະວ່າອາຍຸເພິ່ນກໍເປັນຜູ້ໃຫຍ່ພໍນະພີ່ນ້ອງເນາະ ເພາະວ່າເພິ່ນຈະດູແລເຮົາໄດ້ເນາະ. ແລ້ວພໍ່ກັບແມ່ໄດ້ສະລະ ສົມມຸດວ່າມີຄົນຮັກມັກເຈົ້າ ພໍ່ແມ່ເຈົ້າກໍບໍ່ຕິບໍ່ວ່າບໍ່ ຫຼືວ່າແນວໃດ? ບໍ່. ອໍ ອັນນີ້ກໍຂຶ້ນຢູ່ກັບຄົນສອງຄົນເນາະ. ໂດຍ. ເພາະວ່າຄວາມຮັກມັນກໍຂຶ້ນກັບຄົນສອງຄົນພີ່ນ້ອງເອີຍ. ແລ້ວບັດນີ້ຫຼັງຈາກທີ່ວ່າອອກມາເປີດໃຈແບບນີ້ແລ້ວ ທາງນ້ອງນີ້ກໍສະດວກແບບແຈກເຟສແຈກລາຍນຳບໍ່ລະ ຫຼືວ່າໃດໆ? ສະດວກ. ສະດວກຢູ່ເນາະ ເພາະວ່າເຮົາກໍຢາກມີຄົນຄຸຍແບບເບິ່ງໃຈຫັ້ນແຫຼະເນາະ. ໂດຍ. ອໍ ທາງນ້ອງຫຼິ້ນລາຍບໍ່ ຫຼືວ່າໃດໆ? ຫຼິ້ນ. ຫຼິ້ນລາຍຄືກັນ. ໂດຍ. ອໍ ພ້ອມແຈກເລີຍແມ່ນບໍ່? ໂດຍ. ເອົາແຈກເລີຍກໍໄດ້ລະ. ເນາະ ເພາະວ່ານ້ອງເພິ່ນກໍຢາກມີຄົນຄຸຍແບບໂອ້ລົມ ແບບສຶກສາດູໃຈຫັ້ນແຫຼະເນາະນາງເນາະ. ນ້ອງໃໝ່ ເຈົ້າຄືບໍ່ຖ່າຍເອົາເລີຍ? ຮະ? ເຈົ້າຄືບໍ່ຖ່າຍເອົາເລີຍຫວາ? ບໍ່ ແບບເອົາແບບນີ້ເລີຍກໍໄດ້ ເນຍ. ອໍ ອັນນີ້ລາຍນ້ອງບໍ? ໂດຍ. ໂອ້ ດິນລາຍນີ້ກໍບໍ່ໄດ້ມີຄົນມາທັກບໍ່ລະ? ກໍມີຢູ່. ອໍ ມີກໍຄືນ້ອງເວົ້າຫັ້ນແຫຼະເນາະ. ໂດຍ. ບໍ່ແມ່ນສະເປັກວ່າຊັ້ນພີ່ນ້ອງເອີຍ. ແບບໜ້າຕາເດ້ສະລະ ເອົາແບບຫຼໍ່ເຫຼົາບໍ ຫຼືວ່າເອົາພໍປະມານ? ແນວໃດກໍໄດ້. ແນວໃດກໍໄດ້ເນາະ. ອໍ ເພາະວ່າເຮົາກໍບໍ່ໄດ້ວ່າຊິໂຟກັສແບບໜ້າຕາເນາະ. ໂດຍ. ແບບໃດກໍໄດ້ວ່າຊັ້ນພີ່ນ້ອງເອີຍ. ອັນນີ້ເພິ່ນກໍແຈກເດີພີ່ນ້ອງເດີ ມີແຕ່ວ່າຄົນໃດສົນໃຈເນາະ ຢາກຄຸຍນຳນ້ອງໄມ ເພິ່ນກໍມີແຕ່ວ່າເຂົ້າໄປເບິ່ງເຟສເບິ່ງຫຍັງ ແລ້ວກໍແຊັດມາເນາະຫຼ້າເນາະ. ພ້ອມຄຸຍສະເໝີແມ່ນບໍ່? ໂດຍ. ຫຼ້າຊິບໍ່ຕົວະເພິ່ນບໍ່ນາງ? ບໍ່. ເພາະວ່າຄົນທີ່ເຂົ້າມາຄຸຍກັບສາວລາວເປີດໃຈນີ້ ສ່ວນຫຼາຍກະຊິມີອາຍຸເນາະ ມີອາຍຸ ແລ້ວກະບາງເທື່ອກະແບບມາຄຸຍແລ້ວໄປກັນບໍ່ໄດ້ແບບຊີ້ນະ ມັນກະຕ້ອງ ອັນນີ້ມັນກະເປັນເລື່ອງທຳມະດາເນາະ ບໍ່ແມ່ນວ່າຊິຄຸຍປຶບແລ້ວຊິເອົາປັບເນາະ ຫຼ້າເນາະ. ໂດຍ. ມັນຕ້ອງເບິ່ງໃຈກັນແມ່ນບໍ່? ພີ່ນ້ອງເອີຍ ແລ້ວທາງນ້ອງເດ້ສະລະ ທາງນ້ອງນີ້ຄືໝັ້ນໃຈຕົວເອງແລ້ວບໍ່? ໝັ້ນໃຈແລ້ວ. ໝັ້ນໃຈແລ້ວເນາະ ໝັ້ນໃຈຕົວເອງທີ່ແບບວ່າຢາກມີຄູ່ມີຄີງ ຢາກສ້າງຄອບສ້າງຄົວແມ່ນບໍ່? ອໍ ຄືໝູ່ລຸ້ນລາວຄາວດຽວກັນນີ້ເດ້ສະລະ ເພິ່ນກະມີຄູ່ມີຄີງເບິດແລ້ວບໍ່ ຫຼືວ່າແນວໃດ? ບາງຄົນກະມີ ບາງຄົນກະຍັງບໍ່ມີ. ອໍ ເພາະວ່າບາງຄົນເຂົາກະຍັງຮຽນຢູ່. ໂອ້ ຫາກແຕ່ເຈົ້າບໍ່ໄດ້ຮຽນບໍ່ຊະ? ບໍ່. ຢ່າແລ້ວ. ໂດຍ. ອໍ ຮຽນຈົບແລ້ວແມ່ນບໍ່? ພີ່ນ້ອງເອີຍ ອໍ ນ້ອງເພິ່ນກະຮຽນຈົບແລ້ວ ຫາກບັດໝູ່ຄູ່ບັດເພິ່ນໄປຮຽນຕໍ່ແບບນີ້ເນາະ. ອໍ ໂດຍ ໂດຍ ພີ່ນ້ອງເອີຍ ຄືເຈົ້າເດ້ສະລະ ຄືວ່າບໍ່ຢາກໄປຮຽນຕໍ່ ຄືວ່າຢ່າແລ້ວນະ? ບໍ່ມີເງິນ. ບໍ່ມີເງິນຮຽນຕໍ່. ໂດຍ. ອໍ ກໍເລີຍອອກມາລ້ຽງງົວນຳແມ່ຊະ. ຂາຍງົວເປັນຫຍັງ? ງົວຫຼາຍໂຕຢູ່ ຂາຍອອກແລ້ວໄປຮຽນຕໍ່ເປັນຈັ່ງໃດ? ມັນບໍ່ໄດ້ລາຄາ. ອໍ ມັນບໍ່ມີລາຄາ ບໍ່ເປັນລາຄາບໍ່? ໂດຍ. ອັນນີ້ກໍຄືວ່າເນາະ ລ້ຽງໄວ້ເພື່ອແບບສຸກເສີນກໍພໍໄດ້ຂາຍເນາະ ແກ້ໄຂແມ່ນບໍ່? ໂດຍ. ໃນຄອບຄົວເນາະ ພີ່ນ້ອງເນາະ. ວ່າແລ້ວກໍຫຼັກໆເນາະ ອີ່ຫຼ້າເນາະ ຄືທາງນ້ອງອອກມາແບບນີ້ກະ ເຮົາກໍຢາກໃຫ້ຈິງໃຈຈິງຈັງກັບຄົນທີ່ມັກຮັກເຈົ້າເດີເນາະ ເພາະວ່າໜຸ່ມໆນະ ເພາະວ່າຄົນທີ່ເຮົາຄຸຍນີ້ ຖ້າເຂົາໄດ້ມັກແລ້ວ ຖ້າເຮົາໄດ້ຕອບວ່າມັກຮັກເຂົາແລ້ວ ເຂົາກໍຕ້ອງມີຄວາມຫວັງແມ່ນບໍ່? ເນາະ ອີ່ຫຼ້າຊິບໍ່ຫຍັງກັບເພິ່ນຕິເນາະນາງເນາະ. ໂດຍ. ກໍຄຸຍກັນເບິ່ງກ່ອນເນາະ. ໂດຍ ທາງລາວກໍເວົ້າງ່າຍໆ ກໍລົມກັນໄປກ່ອນຫັ້ນແຫຼະພີ່ນ້ອງເອີຍ. ຖ້າວ່າຄຸຍກັນແລ້ວບໍ່ຖືກອົກຖືກໃຈ ກໍຈັ່ງຄ່ອຍວ່າກັນອີກເທື່ອໜຶ່ງແມ່ນບໍ່? ໂດຍ. ເອົາ ຄືມື້ໃດມື້ໜຶ່ງໃນສະນາຄຸຍແລ້ວ ມີແບບວ່າເພິ່ນຈິງໃຈຈິງຈັງຕໍ່ເຈົ້າ ແບບພ້ອມດູແລທຸ່ມເທທຸກຢ່າງແບບນີ້ນະ ເຈົ້າກະຊິລົມນຳເພິ່ນຢູ່ບໍ່? ລົມ. ໂອ້ ລົມເບິ່ງກ່ອນ ແລ້ວກະເພິ່ນໃຫ້ເຈົ້າແບບວ່າລົມໄປແລ້ວ ເພິ່ນໃຫ້ເຈົ້າແບບວ່າ ຄຸຍກັບອ້າຍຄົນດຽວໄດ້ບໍ່ ແບບນີ້ນະ. ຄຸຍກັນໄດ້ເນາະ? ໄດ້. ເພາະວ່າເພິ່ນຈະດູແລເຮົາເດ້ ອະນາຄົດຂ້າງໜ້າແມ່ນບໍ່? ເນາະ ພີ່ນ້ອງເອີຍ ຄືເວົ້າແຫຼະ ອັນນີ້ມັນກະຂຶ້ນຢູ່ກັບຄົນສອງຄົນແຫຼະເນາະ ເລື່ອງຄວາມຮັກ ພີ່ນ້ອງ ມັນກະບັງຄັບກັນບໍ່ໄດ້ ຖ້າມັນເປັນໄປບໍ່ໄດ້ກະບອກເລີກກັນ ຫຼືວ່າເປັນອ້າຍເປັນນ້ອງເນາະ ອະນາຄົດຂ້າງໜ້າ ພີ່ນ້ອງເອີຍ. ທາງນ້ອງເພິ່ນກໍເປັນຄົນແບບວ່າໜ້າຕາດີເດ້ພີ່ນ້ອງເນາະ ກໍເປັນຕາແພງອີກມຸມມອງອີກແບບໜຶ່ງເນາະ. ແບບໝູ່ຄູ່ເຈົ້ານີ້ກະເພິ່ນຮຽນຕໍ່ ແລ້ວບັດນີ້ເພິ່ນກະຍັງບໍ່ທັນມີຄອບມີຄົວເນາະ. ໂດຍ. ມີຄອບມີຄົວແລ້ວກະຫຼາຍແມ່ນບໍ່? ມີ. ເຈົ້າກໍເລີຍຢາກມີຄອບມີຄົວຄືໝູ່ບັດນີ້ເນາະ ກໍເລີຍອອກມາເປີດໃຈເພື່ອຫາຄົນຄຸຍ ແລ້ວກໍລົມໄປນະພີ່ນ້ອງເນາະ. ແລ້ວຍັງບໍ່ເຄີຍແບບອອກມາເປີດໃຈຈັກເທື່ອບໍ່? ຍັງບໍ່ເຄີຍ. ເຄີຍຢູ່ບໍ່? ເຄີຍ. ອໍ ເປັນຈັ່ງໃດຊະ ຫຼັງຈາກທີ່ວ່າອອກມາເປີດໃຈເຄີຍແລ້ວ ມີຄົນແບບຖືກໃຈເຈົ້າແລ້ວບໍ່ຕອນນີ້ ຫຼືວ່າຍັງ? ຍັງ. ຍັງຢູ່ເນາະ. ໂອ້ ຈັກເທື່ອແລ້ວລະ ອອກມາເປີດໃຈຈັກເທື່ອ? ເທື່ອໜຶ່ງ ແຕ່ລາວມາອັບເດດຄລິບສອງເທື່ອ. ໂອ້ ກໍຖືວ່າຄ່ອຍໆເປັນຄ່ອຍໄປເນາະ ອັບເດດໄປເລື້ອຍໆ ພີ່ນ້ອງເນາະ ວ່າຄວາມຮັກຂອງນ້ອງໄມຊິເປັນແບບໃດເນາະ ຊິສົມຫວັງໃນຄວາມຮັກບໍ່ ຫຼືວ່າຜິດຫວັງ ກະອັບເດດໄປເລື້ອຍໆ ແມ່ນບໍ່? ເນາະ ພີ່ນ້ອງເອີຍ ເພາະວ່າເຮົາກໍຕ້ອງຕິດຕາມເບິ່ງເດ້ ໜຸ່ມໆຫຼາຍຄົນກໍລຸ້ນເດ້ນ້ອງຫຼ້າ. ຮູ້ບໍ່ວ່າເພິ່ນລຸ້ນແບບໃດ? ຄືເພິ່ນລຸ້ນນີ້ກໍຄືແບບວ່າ ເຈົ້າອອກເປີດໃຈນີ້ ເພິ່ນກໍຈະຕິດຕາມວ່ານ້ອງເພິ່ນນີ້ຊິສົມຫວັງບໍ່ ຊິໄດ້ໜຸ່ມທາງໃດ ອະໄລປະມານນີ້ຫັ້ນນະ. ເຮົາກໍຕ້ອງເຂົ້າມາອັບເດດ ຫຼືວ່າຖາມເບິ່ງຄວາມຮັກເນາະ ອະນາຄົດຂ້າງໜ້າຫັ້ນນະ ພີ່ນ້ອງເອີຍ. ອັນນີ້ກະນ້ອງເພິ່ນກໍຍັງບໍ່ທັນໄດ້ອອກມາແບບດົນປານໃດແມ່ນບໍ່ນະ? ໂດຍ. ແລ້ວເປັນໄດ໋ ຄວາມຮູ້ສຶກຕອນນີ້ ແບບຮູ້ສຶກວ່າເຂີນຢູ່ບໍ່? ເຂີນ. ເຂີນຢູ່ແມ່ນບໍ່? ອັນນີ້ມັນກໍເປັນເລື່ອງທຳມະດາເນາະ. ນ້ອງເພິ່ນກໍຍັງບໍ່ທັນເຄີຍອອກກ້ອງແບບດົນປານໃດຫັ້ນນະ ພີ່ນ້ອງເນາະ, ກໍເປັນແບບເທື່ອໜຶ່ງສອງເທື່ອແມ່ນບໍ່? ມັນກໍຍັງບໍ່ຊິນເນາະ. ໂດຍ. ດຽວກໍຊິນນີ້ຫຼາຍເນາະ. ຈັກໜ້ອຍບັດຜູ້ບ່າວທັກມາ ບັດຍັງຊິຊິນຄັກແຫຼະ ເປີດກ້ອງວິດີໂອຄໍແລ້ວ ພີ່ນ້ອງເອີຍ. ຄ່ອຍໆເປັນຄ່ອຍໄປເນາະ. ມັນກະ ຄວາມຮັກມັນກະຕ້ອງໃຊ້ເວລາແມ່ນບໍ່ລະ? ໂດຍ. ການທີ່ແບບວ່າຢາກມີຄວາມຮັກ ແຕ່ຖ້າສົມມຸດວ່າມີຄວາມຮັກແລ້ວເປັນຈັ່ງໃດ ຄວາມຮູ້ສຶກນະ ມັນເປັນແບບໃດ? ບອກບໍ່ໄດ້. ບອກບໍ່ໄດ້ເນາະ ມັນເປັນເລື່ອງການສ່ວນຕົວເນາະ. ແມ່ນໆ ພີ່ນ້ອງເນາະ ເລື່ອງຄວາມຮັກນີ້ກະມັນເປັນການສ່ວນຕົວເນາະ ພີ່ນ້ອງເນາະ ແລ້ວກະໂອ້ລົມກັນ ແລ້ວຖ້າມີຄວາມຮັກມັນກະຊິແບບຫວານຫັ້ນແຫຼະ ພີ່ນ້ອງເນາະ ແລກໆ ແມ່ນບໍ່? ອັນໄປກໍເປັນເລື່ອງສ່ວນຕົວຫັ້ນແຫຼະ ພີ່ນ້ອງເນາະ ກໍຄຸຍລົມກັນ ເປັນຈັ່ງໃດກໍຂຶ້ນຢູ່ກັບຄົນສອງຄົນເນາະ. ຄືທາງເອື້ອຍນີ້ກໍໄດ້ແຕ່ມາໄຖ່ຖາມແຫຼະເນາະ ຖາມເບິ່ງ ເພາະວ່າມີ ຊຸມື້ນີ້ກໍແບບມີບໍ່ ນຳບ້ານເຈົ້າ ແບບວ່າຄົນໄທກັບຄົນລາວເອົາກັນກໍມີບໍ່? ມີ. ມີບໍ່? ນ້າສາວເຮົາເອງ. ນ້າສາວເຈົ້າເອງບໍ່? ໂດຍ. ໂອ້ ເວົ້າງ່າຍໆກໍຄື ຜົວຄົນໄທ. ຄົນໃນຄອບຄົວເຈົ້າເອງ. ໂອ້ ເພິ່ນໄປເຫັນກັນແບບໃດລະ? ໄປທຳງານບໍ່? ບໍ່ຮູ້. ອໍ ຫຼືວ່າເຫັນກັນໃນເຟສໃນຫຍັງຫັ້ນແຫຼະເນາະ? ໂດຍ. ອໍ ເພິ່ນເປັນຄົນໄທບໍ່ລະ? ຜົວລາວເປັນຄົນໄທ. ອໍ ເປັນຄົນທາງໃດນະນະ? ຈັງຫວັດຫຍັງ? ຄົນແຖວອ່າງທອງ. ແຖວອ່າງທອງບໍ່? ໂອ້ ຄືເພິ່ນນະ ເອົາກັບຫຼານສາວເຈົ້າ. ໂດຍ. ຫຼານສາວເຈົ້ານີ້ຄືນ້ອງຂອງແມ່ບໍ່? ໂອ້ ເອົາກັນມາໄດ້ຈັກປີແລ້ວນະ? ຫຼາຍປີແລ້ວ. ລູກຈົນ 20 ປີ 21 ປີແລ້ວ. ບໍ່? ໂອ້ ລູກຈົນໃຫຍ່ແລ້ວ. ໂດຍ. ສ່ຳເຈົ້າແຫຼະເນາະ. ແລ້ວບັດນີ້ເຈົ້າກໍເລີຍເຫັນຫຼານສາວແບບມີແຟນເປັນຄົນໄທ ມີຄອບຄົວເປັນຄົນໄທ ກໍເລີຍຢາກອອກມາເປີດໃຈ ເພື່ອຢາກໃຫ້ຫຼາຍຜູ້ຫຼາຍຄົນຮັບຮູ້ວ່າເຮົາໂສດເນາະ. ແລ້ວຢາກໄປຢູ່ນຳ ແບບເປັນ ຢາກໄປຢູ່ຄືນຳນ້າສາວບໍ່? ບໍ່. ອໍ ນ້າສາວນີ້ປັດຈຸບັນນີ້ຜົວຄົນໄທລະໄປຢູ່ນຳເພິ່ນບໍ່ລະ? ໂດຍ. ສ້າງຄອບຄົວຢູ່ພຸ້ນເລີຍ. ດົນໆມາເທື່ອ. ດົນໆມາຢ້ຽມທີ. ມັນກໍຄືວ່າເນາະ ເຮົາສ້າງຄອບສ້າງຄົວຢູ່ພຸ້ນນະ ຖ້າເຮົາມັກຮັກກັນເນາະ ຄອບຄົວເຮົາກໍມີກັນຢູ່ຫຼາຍຄົນ ກໍອາດຊິໄປຢູ່ພຸ້ນແມ່ນບໍ່? ເພາະວ່າຢູ່ພຸ້ນມັນກໍມີການມີງານເຮັດເນາະ ອີ່ຫຼ້າເນາະ. ໂດຍ. ຢູ່ບ້ານເຮົາບັດບໍ່ມີງານນະ ພີ່ນ້ອງເອີຍ ມີຄອບມີຄົວເປັນຄົນໄທ ແລ້ວໄປເຮັດວຽກເຮັດງານຢູ່ຄົນໄທ ຄອບຄົວເຮົາກໍມີຢູ່ມີກິນຫັ້ນນະ. ໂດຍ ເພິ່ນກໍຢູ່ກັນຫຼາຍປີແລ້ວເນາະ. ຄະດອງເພິ່ນໄດ້ສະຫຼະຮູ້ຢູ່ບໍ່? ບໍ່ໄດ້ຖາມເຂົາ. ຫຼືວ່າຍັງບໍ່ໄດ້ແຕ່ງບໍ່ ຫຼືວ່າໃດ? ແຕ່ງແລ້ວ ແຕ່ວ່າບໍ່ໄດ້ຖາມເຂົາ. ແຕ່ງແລ້ວເນາະ. ອໍ ແຕ່ງຢູ່ລາວບໍ່ ຫຼືວ່າແຕ່ງຢູ່ໄທລະ? ແຕ່ງຢູ່ໄທ. ອໍ ຈັດງານຢູ່ຝັ່ງໄທເລີຍ. ໂອ້ ແລ້ວຄືທາງຍາດແມ່ຍິງທາງຝັ່ງລາວນີ້ກໍໄປບໍ່ ຫຼືວ່າແນວໃດ? ໄປແຕ່ແມ່ເຖົ້າ. ອໍ ໄປແຕ່ພວກ ແມ່ເຖົ້າກັບພໍ່ເຖົ້າ. ໂດຍ. ໂອ້ ອັນນີ້ກໍຖືວ່າໄປແຕ່ພວກຜູ້ໃຫຍ່ ແບບແຕ່ງການແຕ່ງງານແບບຕາມປະເພນີນະເນາະ. ຄັນບໍ່ແຕ່ງກໍມັນບໍ່ໄດ້ເນາະ ອີ່ຫຼ້າເນາະ. ເອົາ ອັນນີ້ກໍຄືວ່າອະນາຄົດຂອງຫຼານສາວເນາະ ຫາກແຕ່ອະນາຄົດທາງນ້ອງໄມນີ້ກໍຍັງໃຫ້ຄຳຕອບບໍ່ໄດ້ ພີ່ນ້ອງເອີຍ ວ່າຈະເປັນຈັ່ງໃດເນາະ. ຍັງບໍ່ທັນໄດ້ມີຄົນລົມຈັກເທື່ອວ່າຊັ້ນ ພີ່ນ້ອງເອີຍ. ຖ້າຄົນໃດສົນໃຈກໍລອງແທັກລອງຫຍັງເຂົ້າມາເນາະ ພີ່ນ້ອງເນາະ. ນ້ອງເພິ່ນກໍພ້ອມໃຫ້ໂອກາດເນາະ ພ້ອມເປີດໃຫ້ໂອກາດໜຸ່ມໆເຂົ້າມາໂອ້ມາລົມກັບມາຈີບເບິ່ງຫັ້ນນະ ພີ່ນ້ອງເອີຍ. ນ້ອງເພິ່ນກໍຍັງບໍ່ເຄີຍຈີບກັບໜຸ່ມທາງໄກຈັກເທື່ອຕິນະ? ຍັງ. ຍັງເນາະ ແຕ່ຄົນນຳບ້ານນີ້ອາດຈະໄດ້ລົມແບບຄົນຮູ້ຈັກຫັ້ນແຫຼະເນາະ. ໂດຍ. ພີ່ນ້ອງເອີຍ ອັນນີ້ກໍຖືວ່າຄລິບແລກ ພີ່ນ້ອງ ສາວໄລກໍມາຫານ້ອງເພິ່ນຄັ້ງແລກ ກໍອາດຊິຍັງບໍ່ເຂົ້າໃຈປານໃດເນາະ ກໍບໍ່ເປັນຫຍັງ ບໍ່ວ່າກັນ ພີ່ນ້ອງເອີຍ. ມີແຕ່ວ່າໂອກາດໜ້າເອື້ອຍຊິເຂົ້າມາຫຼິ້ນນຳໃໝ່ເດີ ຖາມເລື່ອງຄວາມຮັກເຈົ້າແດ່ວ່າເປັນຈັ່ງໃດ ສົມຫວັງພໍໄປກັນໄດ້ບໍ່ ອະໄລປະມານນີ້ນະເນາະ. ໂດຍ. ແລ້ວເອື້ອຍກໍຊິໄດ້ກັບປະຊະເດີ ວ່າຈັ່ງໃດກໍຂໍໃຫ້ສົມຫວັງ ແລ້ວກໍເຈີຄົນຈິງໃຈຈິງຈັງເດີນາງເດີ. ໂດຍ. ເນາະ ສຳລັບຄລິບນີ້ກໍລາ FC ກ່ອນຊະລະ. ສະບາຍດີ. ໂດຍ ສະບາຍດີ. ໂດຍ ໂອເຄ ພໍ່ແມ່ພີ່ນ້ອງເນາະ ຈັ່ງໃດກໍຊິໄດ້ຈົບຄລິບກ່ອນເນາະ ໄວ້ພໍ້ກັນໃນຄລິບໜ້າເດີພີ່ນ້ອງເອີຍເນາະ. ຖ້າສາວໄລເວົ້າຜິດພາດປະການໃດກໍຂໍໂທດຂໍອະໄພເນາະ. ໂດຍ ຈັ່ງໃດກໍມື້ນີ້ກໍສາວໄລກໍມາຫານ້ອງຄົນໜຶ່ງແຫຼະພີ່ນ້ອງເນາະ ເພື່ອລາວຢາກອອກມາເປີດໃຈທາງໂລກກວ້າງເນາະ ເພື່ອຢາກມີຄົນໂອ້ຄົນລົມຄົນຄຸຍຫັ້ນແຫຼະພີ່ນ້ອງ ເພາະວ່ານ້ອງເພິ່ນກໍໂສດມາດົນແລ້ວຫັ້ນນະພີ່ນ້ອງເນາະ. ໂດຍ ຈັ່ງໃດກໍໄປກ່ອນພີ່ນ້ອງ ໄວ້ພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ກໍຂອບມຸກຂອບໃຈ ຂອບບຸນຂອບຄຸນ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ໂດຍ ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ.